ມື້ນີ້ກໍໄດ້ພັກວຽກ ກະວ່າຊິນອນຄັກໆ ເພື່ອນຮ່ວມງານຄົນກຳປູເຈຍກໍແຊັດມາ ໄປຫຼິ້ນຊິນຈູບໍ່ ວ່າຊັ້ນ. ເຮົາກໍຢາກໄປຢູ່ ຊິນຈູບໍ່ເຄີຍໄປຈັກເທື່ອ ບໍ່ເຄີຍເຫັນນະ ກໍລອງໄປ ກໍມາລໍຖ້າລົດເມນຳເພິ່ນ. ປຶດໜຶ່ງ ລົດເມກໍມາ ຄ່າລົດເມນີ້ກໍຊິປະມານ ເພິ່ນວ່າ 1500 ວອນ ເພິ່ນວ່າ ເຮົາກໍຈ່າຍໄປ. ຫຼັງຈາກຂຶ້ນລົດເມແລ້ວກໍໄດ້ນັ່ງໂສກັນໄປ ສອບຖາມເພິ່ນ ໄກປານໃດຊິນຈູ ແນວບໍ່ເຄີຍໄປເນາະ ເພິ່ນກໍວ່າປະມານ 1 ຊົ່ວໂມງເຄິ່ງ ຫຼື 2 ຊົ່ວໂມງ ເພາະວ່າແຕ່ຊິນຈູຊີໄປຫາຊິນຈູນີ້ປະມານ 20 ກວ່າກິໂລພຸ້ນເດ້. ກໍໄດ້ນັ່ງລົດເມໄປປະມານເກືອບ 2 ຊົ່ວໂມງ. ຕາມແຄມທາງນີ້ກໍຊິມີແຕ່ຟາມເຂົາ ເພາະວ່າເຂດນີ້ມັນເປັນເມືອງທີ່ເຂົາເຮັດກະເສດໂດຍສະເພາະ ສ່ວນຫຼາຍຊິເປັນຟາມ ຟາມໝາກສະຕໍ ຟາມໝາກແຕງ ຟາມໝາກພິກ ຟາມໝາກເຂືອລິນ ແລ້ວກໍຊິມີທົ່ງໄຮ່ທົ່ງນາທີ່ເຂົາເຮັດນາ. ແຕ່ວ່າຊ່ວງນີ້ນາເພິ່ນກໍບໍ່ທັນເຮັດເທື່ອ ເພາະວ່າມັນເປັນລະດູໜາວ ມັນຍັງບໍ່ທັນຮອດລະດູຂອງມັນ ກໍມີຕັ້ງແຕ່ຕໍເຟືອງເກົ່າທີ່ເພິ່ນເກັບກ່ຽວໄປເບິດແລ້ວ. ນີ້ຄືເຮົາເຫັນເປັນກ້ອນສີຂາວໆນີ້ ມັນຄືທີ່ເຟືອງທີ່ເຂົາອັດເປັນກ້ອນ ເພື່ອທີ່ເຂົາຈະຂາຍໄປໃຫ້ຟາມງົວ. ເຮົາກໍຊິໃຫ້ຊົມທິວທັດທຳມະຊາດ ພູຜາຕາມເມືອງໂກຊອງ ກໍຈົນກວ່າຊິໄປຮອດຊິນຈູ. ນີ້ກໍຮອດແລ້ວ ໃກ້ຊິຮອດແລ້ວ ເມືອງຊິນຈູນີ້ ຄືເຮົາເຫັນນີ້ ນີ້ກໍໂຕເມືອງເຂົາ. ຕອນນີ້ກໍຮອດແລ້ວເມືອງຊິນຈູ. ສາມຄົນກໍພາກັນເລາະຊັອບບາດນີ້. ເປົ້າໝາຍຫຼັກໆກໍຄືຊິມາຊື້ປາ ແລ້ວກໍພາເພື່ອນຮ່ວມງານຊາວກຳປູເຈຍໄປຕັດຜົມ. ແລະ ມາຮອດລິມທາງ ກໍໄດ້ມາແວ່ຊື້ອາຫານເກົາຫຼີ. ແຕ່ວ່າຈຸດພິເສດຢູ່ນີ້ກໍຄືເຈົ້າຂອງຮ້ານເຂົາຈະຊິບໍ່ເສີບເຮົາເດ້ ເຮົາຈະເສີບເຮົາເອງ. ແລ້ວເຮົາກໍຈະຕັກເອົານ້ຳຊຸບມັນ ແລ້ວກໍຈັບເອົາອາຫານໃນຫັ້ນເລີຍ ຕາມໃຈເຮົາກໍມັກ. ຫຼັງຈາກນັ້ນກໍຂ້າມທາງເພື່ອຈະໄປຮ້ານຕັດຜົມ. ນີ້ກໍຄືຮ້ານຕັດຜົມ. ຫຼັງຈາກຮອດຮ້ານຕັດຜົມແລ້ວກໍນັ່ງລໍຖ້າໝູ່ທີ່ມານຳກັນເພິ່ນຕັດຜົມ. ຫຼັງຈາກຕັດຜົມແລ້ວ ພາກັນຍ່າງກັບໄປຫາເລາະຊື້ປາບາດນີ້ ຊື້ອາຫານທະເລເມືອໄວ້ກິນ ກໍຖືວ່າຈົບຂ່າວ. ສຸດທ້າຍກໍຂໍຂອບໃຈຜູ້ທີ່ຮັບຊົມຮັບຟັງທຸກໆທ່ານ.